ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ສາວຄຳກໍຊິໄປຫາກາງຕັກແຕນຢູ່ພຸ້ນລະພີ່ນ້ອງເອີຍ ຢູ່ຕາມທົ່ງນາລະພີ່ນ້ອງ. ໄປຫຼາຍຄົນຢູ່ໃດ໋ ໄປກັບເຂົາເອື້ອຍສອນ ແລ້ວກະອັນພວກເດັກນ້ອຍ ເດັກຜູ້ຊາຍເນາະ ຫຼາຍໆຄົນພີ່ນ້ອງເອີຍ. ດຽວໄປເບິ່ງນຳກັນເນາະວ່າເຮົາຊິໄດ້ຕັກແຕນຫຼາຍຢູ່. ຕິກແຕນຫຼາຍອີ່ຫຼີນະນີ້ນະ ຕິກແຕນ ຍ່າງມາໂລດແຕະວືນໂລດ. ໄດ້ແລ້ວໂຕໜຶ່ງ. ໝ່ອງນີ້ຫຼາຍເນາະ. ຍ່າງມາລະແຕະວືນໂລດ. ແລ້ວໄດ້ໂຕໜຶ່ງ ເອື້ອຍສອນເອີຍ ນີ້ ເຫັນຢູ່ແຖວຄັນນີ້ນະ ໄດ້ສາມໂຕແລ້ວ. ຍັງມື ແມງຂະໜູນຫຼາຍອີ່ຫຼີ. ເອົາແມງຂະໜູນເມົາອັນນີ້ເນາະ ນະພີ່ນ້ອງ. ກ້າມຢູ່ ເອື້ອຍສອນເອົາບໍ່? ເອົ້າ ກິນບໍ່ເປັນບໍ່ອັນນີ້? ເປັນຕາຈະອ່ອນຫັ້ນນະ. ບໍ່ ແມງຂະໜູນເມົາອັນນັ້ນເດ້ ເອື້ອຍສອນ ປີເມົາໆນັ້ນເດ້. ຫຼາຍເລີຍ ກ້າມຢູ່ຕະກົກນີ້ນະ. ເຫັນໄຟແຮ່ງດິນລົງມາ. ຄົນຫຼາຍໆ ພີ່ນ້ອງມາມື້ນີ້ຫັ້ນນະ. ແກ້ງອື່ນກໍຫຼາຍພີ່ນ້ອງ ເຂົາກໍມາອອກມາ ແສງໄຟຍາບໆໆໆມາພີ່ນ້ອງ ຫຼາຍຄົນຂະໜາດໃດມື້ນີ້ ຫາກາງ. ສະກະໄດ້ຕິກແຕນໜ້ອຍໜຶ່ງ ມັນໄຟໄໝ້ທົ່ງແດ່ ມັນກໍເລີຍບໍ່ຫຼາຍມາຫານີ້ຫັ້ນນະພີ່ນ້ອງ. ບໍ່ຄືຫາຕອນກ່ອນນະ ໄດ້ຫຼາຍ. ມາມື້ນີ້ໄຟໄໝ້ທົ່ງນາ ເຮົາມາຫາກາງແຖວບ່ອນໄຟບໍ່ໄໝ້ຫັ້ນນະ ອັນນີ້ນະ. ມາໝ່ອງນີ້ເພິ່ນເຫັນກະປອມແລ້ວບັດນີ້ ຈັບເບິ່ງກ່ອນຊິໄດ້ຢູ່ບໍ່. ໄດ້ເສີຍ. ເພັດ ເອົາບໍ່ກະປອມ? ຫາໂຕບິເຍີໄດ້ ນະພີ່ນ້ອງ. ໄດ້ແລ້ວ ຈັບໄດ້ແລ້ວ. ເມື່ອແລ້ວພີ່ນ້ອງ ໂຕນີ້ກໍຫາໄດ້ບໍ່ຫຼາຍປານໃດ ມັນໄຕ່ຂຶ້ນ. ບາງຄົນກໍໄດ້ເຄິ່ງຕຸກ. ພາກັນເມືອບັດນີ້. ເອື້ອຍສອນນະແມ່ນເຄິ່ງຄອງພຸ້ນບໍ? ໂອ້ຍ ເຈັດ ພີ່ນ້ອງ ຕິກຕັກແຕນສາວຄຳໄປກາງຄືນນີ້ນະ ອັນເຮົາໃສ່ຕູ້ເຢັນພີ່ນ້ອງມາແລ້ວລະ ມັນກໍເລີຍຫັ້ນນະ ບໍ່ຕີງເລີຍ ມັນໜາວ. ດຽວອັນຊິໄປເອົາອັນກະຊາມມາໃສ່ກ່ອນພີ່ນ້ອງ. ມື້ນີ້ຊິໂຄແລ້ວໄດ໋ພີ່ນ້ອງເອີຍ ຊິໂຄອັນໃສ່ ກະປູກໍໄດ້ ກະປູກໍໄດ້ໂຕໜຶ່ງພີ່ນ້ອງຫັ້ນນະ ໄວ້ນີ້ກ່ອນ. ຕັກແຕນມັນໜາວພີ່ນ້ອງ ເອົາເຂົ້າຕູ້ເຢັນແລ້ວມັນເຢັນແລ້ວມັນອັນນັ້ນ ມັນບໍ່ຕີງເລີຍ ກະດ້າງຢູ່. ເດພີ່ນ້ອງ ຕັກແຕນກໍໄດ້ຫຼາຍເຕີບເນາະຫັ້ນນະ. ມື້ຄືນນີ້ນະ ຄົນໄປການນະຫຼາຍໆ ພີ່ນ້ອງ ກັບອັນໄຟໄໝ້ແດ່ ມັນໄຟໄໝ້ຕາມທົ່ງນາແດ່ນັ້ນນະ ໄດ້ບໍ່ຫຼາຍສ່ຳຕອນນັ້ນພີ່ນ້ອງເອີຍ ໄດ້ປະມານນີ້ ພໍໂຄເນາະພີ່ນ້ອງ. ມີແຕ່ຕິກແຕນໂຕໃຫຍ່ໆເລີຍພີ່ນ້ອງເອີຍ. ດຽວເຮົາຊິມາອັນໂຄກ່ອນ. ນີ້ແມ່ນຫົວສີໄຄກັບໃບຂີ້ຫູດເນາະພີ່ນ້ອງ ເອົາໃສ່ເລີຍ. ແລ້ວກະເຮົາກະຊິມາໃສ່ເກືອແປ້ງນົວພີ່ນ້ອງ ບັດນີ້ໃສ່ເກືອກ່ອນຈັກໜ້ອຍເນາະພີ່ນ້ອງ. ໂຕນີ້ໃສ່ເກືອພີ່ນ້ອງ ເອົາແປ້ງນົວໃສ່. ອັນນີ້ແປ້ງນົວເນາະພີ່ນ້ອງ ໃສ່ເລີຍ. ແລ້ວກະຂະຫຼົ່ນພີ່ນ້ອງ ເອົາໄປຄ້າງບັດນີ້. ແມວນ້ອຍກັບພີ່ນ້ອງ ນອນເຝົ້າແຕ່ໄຟຢູ່ເດ້. ກຳລັງຂົ້ວຕາແຕນເນາະພີ່ນ້ອງ ທຸກຄົນ ເພື່ອຢູ່ທຸກ ເຮົາຈະເອົານ້ຳມັນເຕີມພີ່ນ້ອງ ນີ້ຄືເຄື່ອງນັ້ນ. ຊີ້ນກ່ອນພີ່ນ້ອງ ຊີ້ນແມງ ອັນນີ້ຊີ້ນນາຍ ຊີ້ນນາຍກໍໄດ້ລະ ເລີ່ມໃຫຍ່ແລ້ວ. ສຸກແລ້ວພີ່ນ້ອງ ບັດນີ້ເທາະໃສ່ຈານໄດ້ເລີຍ ພ້ອມເສີບ. ຈານໄມ່ເຫັນ ດຽວໄປເອົາຈານໃນກ່ອນ. ມາເດີພີ່ນ້ອງ ກິນເຂົ້ານຳກັນເດີ. ມີຂົ້ວຕັກແຕນ ແລ້ວກະອັນນີ້ແຈ່ວເນາະພີ່ນ້ອງ ອັນນັ້ນແກງເຫັດຫູໜູພີ່ນ້ອງ ຂົ້ວຕັກແຕນ. ມາເດີພີ່ນ້ອງ ໃຜມັກກິນຕັກແຕນກໍມາທາງນີ້ເດີ ມາກິນເຂົ້າເຊົ້ານຳສາວຄຳເດີ. ໄດ້ກິນກ່ອນອີ່ແມ່ແຫຼະ ອີ່ແມ່ເພິ່ນຍັງບໍ່ເຍີະຫັ້ນນະພີ່ນ້ອງ ກິນກ່ອນເພິ່ນກ່ອນ. ມາ